ບ້ານໜອງແຕ່ງ. ອັນນີ້ໄປບ້ານໜອງແຕ່ງພຸ້ນພີ່ນ້ອງ. ຕະຫຼາດອຸດຊີ ຕະຫຼາດອຸດຊີກໍພຸ້ນ ຢູ່ແປະກັບປ້ຳນ້ຳມັນພຸ້ນ ຕະຫຼາດອຸດຊີລາວ. ສ່ວນທາງນີ້ກະທາງເຂົ້າໄປປົກຄອງບ້ານໜອງແຕ່ງໃຕ້. ມື້ນີ້ຂ້າພະເຈົ້າຈະຕິດຕາມ ແລະ ອັບເດດທາງເສັ້ນນີ້ເບິ່ງກ່ອນພີ່ນ້ອງ ວ່າເປັນເຊັ່ນໃດເນາະ. ຫຼາຍມື້ແລ້ວບໍ່ໄດ້ມາ ຂຶ້ນຢູ່ກັບເມືອງສີໂຄດຕະບອງ. ໂອ້ ເສັ້ນທາງເປັນທາງເທເບຕົງພີ່ນ້ອງ. ຕິດຕາມ ແລະ ອັບເດດຄວາມຄືບໜ້າຂອງເພິ່ນອີກທີໜຶ່ງກ່ອນ. ດຽວເຮົາຈະພາທຸກທ່ານໄປເບິ່ງຄວາມຄືບໜ້າສຳລັບເສັ້ນທາງເສັ້ນນີ້ອີກທີໜຶ່ງ. ເສັ້ນທາງນີ້ຈະແລ່ນຊອດໄປຫາຕາແສງໜອງດ້ວງນະພີ່ນ້ອງ. ດຽວເຮົາຈະພາທຸກທ່ານໄປ ພໍດີໄປຊອດກັບຕາແສງໜອງດ້ວງເລີຍຈຸດນີ້. ໂອ້ ອ່ານເບິ່ງປ້າຍເພິ່ນກ່ອນແປັບໜຶ່ງພີ່ນ້ອງ. ເສັ້ນທາງເທເບຕົງເສີມເຫຼັກ ຈາກຮ່ອມໜອງແຕ່ງໃຕ້ ຮ່ອມ 11 ໄປຫາ ອັນເກົ່າເຮົາເຄີຍສຳຫຼວດແລ້ວນີ້ນະ ໄປຫາບ້ານໜອງບຶກ ບ້ານໜອງບົວທອງ ໜອງບຶກ ຖະໜົນສີທອງ ລວງຍາວທັງໝົດ 7 ກິໂລແມັດປາຍເນາະ. ໜ້າທາງກວ້າງ 4 ແມັດກໍມີ 8 ແມັດກໍມີ. ຕາມການສັນຍາແລ້ວກໍປະມານປີ 2029. ບໍລິສັດກະໄຊຈະເລີນຊັບເປັນຜູ້ຮັບເໝົາໂຄງການກໍ່ສ້າງ. ໂອ້ ຍາວສົມຄວນພີ່ນ້ອງເອີຍ 7 ກິໂລ. ເພິ່ນຈະໄປຫາຈຸດໃດແດ່ ດຽວເຮົາໄປຕິດຕາມເບິ່ງນຳກັນອີກທີໜຶ່ງ. ໄປສະເພາະເສັ້ນທາງທີ່ວ່າໄປຊອດຕາແສງໜອງດ້ວງນີ້ສາກ່ອນພີ່ນ້ອງ ຈັ່ງບໍ່ຍາວຫຼາຍເນາະ. ແຕ່ວ່າປາກົດວ່າຈະມີແຕ່ຄອງລະບາຍນ້ຳ ມີແຕ່ຂ້າງດຽວເດ້ນີ້ ຈຸດເລີ່ມຕົ້ນອອກຈາກເສັ້ນທາງ 13 ເໜືອນີ້ນະ. ຈຸດເຮົາແລ່ນມາເມື່ອກີ້ກໍເປັນເສັ້ນທາງສາມແຍກອອກຈາກເສັ້ນທາງ 13 ເໜືອພີ່ນ້ອງ. ນີ້ຄອງລະບາຍນ້ຳ ສະຫຼຸບແລ້ວຍັງຢູ່ຄືເກົ່າສຳລັບຈຸດນີ້ເນາະ ເພາະວ່າຂ້າພະເຈົ້າມາອັບເດດເທື່ອໜຶ່ງແລ້ວ ເສັ້ນທາງເສັ້ນນີ້ນີ້ ກໍຫຼາຍມື້ແລ້ວເດ້ ບໍ່ແມ່ນຊິເປັນເດືອນແລ້ວບໍ່ຈັກ. ຄວາມຄືບໜ້າກະຍັງຢູ່ສ່ຳເກົ່າວ່າຊັ້ນເຖາະໄປ. ຄອງລະບາຍນ້ຳມີແຕ່ຟາກດຽວ. ເອົາ ແລ່ນໄປອີກຈັກໄລຍະໜຶ່ງເບິ່ງກ່ອນ ວ່າຈະມີເພີ່ມເຕີມໄປຈົນຮອດຕາແສງໜອງດ້ວງເລີຍບໍ່ ຫຼືຈັ່ງໃດ ອີກເທື່ອໜຶ່ງກ່ອນ. ໂອ້ ຈຸດນີ້ມັນແບບ ມັນມີນ້ຳຂັງ ອາດຈະມີອຸປະສັກໃນການກໍ່ສ້າງ ກໍບໍ່ວ່າກັນດອກພີ່ນ້ອງ ເພາະວ່າຊ່ວງນີ້ມັນເປັນຊ່ວງລະດູຝົນເນາະ. ການກໍ່ສ້າງອາດຈະລ່າຊ້າແດ່ ອຸປະສັກຢູ່ກັບຟ້າກັບຝົນຫັ້ນລະຫວາ ກັບນ້ຳມັນບໍ່ແຫ້ງ ກະເຂົ້າໃຈນຳກັນແບບນັ້ນ ກະບໍ່ເປັນຫຍັງເນາະ. ແຕ່ວ່າກະສັງເກດເຫັນເພິ່ນກະລົງມືໄປຢູ່ເດ້ລະ ແຕ່ລະເທື່ອ ແຕ່ລະມື້ຫັ້ນນະ ຕັ້ງແຕ່ວ່າຫາກຊິບໍ່ໄວ ບໍ່ເຫັນເພິ່ນເຮັດອັນໜຶ່ງ ກະເຫັນເພິ່ນເຮັດອັນໜຶ່ງຢູ່ຫັ້ນນະ ເຮົາມາແຕ່ລະເທື່ອ. ແຕ່ວ່າມາມື້ນີ້ເສັ້ນທາງນີ້ຈະມີນາຍຊ່າງບໍ່? ດຽວແລ່ນໄປເບິ່ງອີກຈັກໜ້ອຍໜຶ່ງກ່ອນ. ກໍບໍ່ນ້ອຍແຫຼະ ແລ່ນໄປຈົນສຸດຮອດຕາແສງພຸ້ນແຫຼະ. ກໍຍັງມີແຜນຢູ່ພີ່ນ້ອງ ກ່ຽວກັບການເລັ່ງລັດພັດທະນາ ສປປ ລາວນີ້ ບໍ່ວ່າແຕ່ຮ່ອມໃດ ເຂດໃດ ຮ່ອມໃດ ເມືອງໃດ ເພິ່ນກໍເລັ່ງຢູ່. ຍັງມີອີກຫຼາຍເມືອງຫຼາຍເຂດ ແຕ່ວ່າຂ້າພະເຈົ້າຫັ້ນບໍ່ຮູ້ຊື່ໆເດ້ຫັ້ນ. ແຕ່ຈິງໆແລ້ວຫັ້ນຫຼາຍເດ້ພີ່ນ້ອງ ໃນປັດຈຸບັນປີ 2026 ມື້ນີ້ກໍຢູ່ໃນຊ່ວງຕົ້ນເດືອນສິງຫາຄືກັນ ຕົ້ນເດືອນສິງຫາປີ 2026 ຄືກັນພີ່ນ້ອງ. ຕິດຕາມ ແລະ ອັບເດດລ່າສຸດສຳລັບເສັ້ນທາງບ້ານໜອງແຕ່ງໃຕ້ ໄປເຂດພຸ້ນແຫຼະ ເຂດໜອງບຶກອີກເທື່ອໜຶ່ງ. ກໍຍັງ ຄັນຢູ່ແລ້ວຍັງຢູ່ໃນສະພາບເດີມຢູ່ ຕອນຕັ້ງແຕ່ມາທຳອິດພຸ້ນເນາະ ບໍ່ທັນໄດ້ເຫັນຄວາມຄືບໜ້າເທື່ອສຳລັບຈຸດນີ້. ໂອ້ ທາງໜ້າເຫັນປ້າຍເພິ່ນໃຫ້ສັນຍານເຕືອນກ່ຽວກັບການກໍ່ສ້າງຢູ່ເດ້ລະ. ນີ້ ຈຸດໃດເປັນໜອງນ້ຳທີ່ວ່າເຮົາແລ່ນຜ່ານມາຫັ້ນ ມັນເປັນໜອງນ້ຳເລິກຫຼາຍ ມີບັນຫາ ເພິ່ນກໍອາດຈະເວັ້ນ ຍົກເວັ້ນໄວ້ກ່ອນຫັ້ນນະ ໄປເອົາຈຸດທີ່ວ່າມັນສາມາດເຮັດໄດ້ປະມານນັ້ນ. ໃນເວລາຕົວໃດນ້ຳແຫ້ງນ້ຳໜ້ອຍ ຫຼືວ່າຊ່ວງຕົກແລ້ງ ເພິ່ນກະຈະສືບຕໍ່ປະມານນັ້ນ ອາດຈະເປັນໄປໄດ້ ເພາະວ່າຕາມການສັນຍາຂອງເພິ່ນກະປີ 2029 ພຸ້ນເດ້ ຕາມສັນຍາໃຫ້ແລ້ວເສັດສຳເລັດຫັ້ນເນາະ ເພິ່ນກະຍັງມີເວລາອີກຫຼາຍເດືອນ ເປັນປີສອງປີຢູ່ປະມານນັ້ນຫັ້ນນະ. ເດ້ ມາຮອດຈຸດນີ້ນີ້ມີຄວາມຄືບໜ້າເດ້. ຄລິບກ່ອນຈຸດນີ້ບໍ່ທັນໄດ້ມີເທື່ອເດ້ພີ່ນ້ອງ. ເຖິງຊິບໍ່ໄດ້ສອງຂ້າງ ແຕ່ວ່າຫາກໄດ້ເຮັດຄອງນ້ຳມາຝັ່ງໜຶ່ງກໍຍັງດີແລ້ວເດ້. ຍັງເຫັນຄວາມຄືບໜ້າເພິ່ນຢູ່ປະມານນັ້ນຫັ້ນນະ. ກະຍາມຊ່ວງລະດູຝົນພີ່ນ້ອງ ຕ້ອງທຳໃຈ. ບໍ່ວ່າແຕ່ບ້ານໃດເມືອງໃດ ຄັນເປັນທາງແດງກໍຈະປະມານສ່ຳນີ້ແຫຼະ. ໄປໄວກໍບໍ່ໄດ້ ຕ້ອງໄດ້ຄ່ອຍໄປຄ່ອຍມາ ເປາະເປື້ອນເປັນເລື່ອງປົກກະຕິເນາະ ສຳລັບລະດູຝົນກັບທາງແດງນີ້ນະ. ໂອ້ ມາຮອດຈຸດນີ້ ມາຮອດຈຸດນີ້ແລ້ວ ສຳລັບຄອງນ້ຳເພິ່ນນະພີ່ນ້ອງ. ໂອ້ ເບິ່ງຄອງນ້ຳເພິ່ນແໝ ເພິ່ນກໍເອົາແບບມາກອງໄວ້ຊື່ໆ ຕຽມທີ່ຈະລົງ ແຕ່ວ່າຫາກນ້ຳມັນຕິຍັງຫຼາຍຢູ່. ໃນເວລາເພິ່ນຊິເຮັດນີ້ ເພິ່ນກໍຊິດູດນ້ຳອອກແລ້ວ ຈະເຮັດປະມານນັ້ນມັ້ງ ຈັ່ງເຮັດໄດ້ເນາະ. ອົດເອົາ ອົດເອົາໄປນຳກັນພີ່ນ້ອງ ສຳລັບທ່ານໃດທີ່ວ່າໄດ້ສັນຈອນມາຮ່ອມນີ້ນີ້ເນາະ ຄ່ອຍໄປຄ່ອຍມາເອົາ ໄປໄວທັນອົກທັນໃຈກໍອາດຈະບໍ່ທັນໄດ້ປະມານຫັ້ນນະ. ບາງເທື່ອອາດຈະມີອຸປະສັກສິ່ງກີດຂວາງ ໃນເວລາເຮົາແລ່ນລົດມານີ້ນະ ອາດຈະເຫັນແບບໄມ້ແບບເພິ່ນບໍ່ ກອງຫີນກອງດິນແບບນັ້ນຫັ້ນນະ. ນີ້ລັກສະນະຈັ່ງຊີ້ແຫຼະ ມີກອງຂີ້ຫີນແບບນີ້ນີ້. ໂອ້ ສ່ວນຫຼາຍລະຈະເປັນແບບນ້ຳຂັງ. ດຽວເຮົາຊະລໍໃຫ້ລົດໃຫຍ່ເພິ່ນໄປກ່ອນ ເພາະວ່າເພິ່ນຟ້າວໃຫ້ເພິ່ນໄປກ່ອນ ເຮົາຈະໄປໄວບໍ່ທັນໄດ້. ໂອ້ ເບິ່ງລົດຄູໂບຕ້າຄັນນີ້ພີ່ນ້ອງ ມີບັນຫາແລ້ວ ຈົມເປດເລີຍ ຕົກໄປໃນຮ່ອງ. ລັກສະນະນີ້ຈະຕ້ອງໄດ້ເອົາລົດມາດຶງຈັ່ງຊິໄດ້. ເອົາ ບໍ່ເບິ່ງເພິ່ນແຫຼະ ທີ່ຕົນເພິ່ນ. ເພິ່ນກຳລັງຊິປັບດິນ ຖົມດິນທາງເຂົ້າເຮືອນເພິ່ນເມື່ອກີ້ນີ້ເນາະ. ພໍດີລົດ ຕີນລົດສະບັດໄປຕົກຮ່ອງ ຈົມແຍງຢູ່. ໂອ້ ຄອງນ້ຳມາຍາວຢຽດເລີຍເດ້ພີ່ນ້ອງ ຕ່າງແຕ່ວ່າຫາກມາແຕ່ຟາກດຽວ ມີຄວາມຄືບໜ້າເດ້. ຄລິບແລ້ວທີ່ຂ້າພະເຈົ້າລົງໄປຕິດຕາມເດືອນແລ້ວນີ້ຍັງເດ້ ຈຸດນີ້ນີ້. ອໍ ມີນ້ຳເພິ່ນກໍເຮັດໄດ້ພີ່ນ້ອງ. ບໍ່ແມ່ນວ່າບໍ່ມີນ້ຳເພິ່ນເຮັດບໍ່ໄດ້ເດ້ ເພິ່ນມີນ້ຳເພິ່ນກໍເຮັດໄດ້ນີ້ນະ. ເມື່ອກ່ອນນີ້ກໍມີນ້ຳຄືກັນນີ້ ຈຸດທີ່ວ່າເພິ່ນເຮັດແລ້ວນີ້ນະ. ເດ້ ສວຍງາມເລີຍແຫຼະ ຄອງລະບາຍນ້ຳເພິ່ນນະ. ກໍມີແຕ່ເອົາຄວາມຄືບໜ້າມາໃຫ້ເບິ່ງພີ່ນ້ອງ. ໂອ້ ມາຮອດຈຸດນີ້ເດ້ ຄອງນ້ຳເພິ່ນອາດຈະມາລົງຈ່ອຍກັນກັບຄອງນີ້ ຄອງນ້ຳ ຄອງນ້ຳສາທາລະນະມັ້ງນີ້ ຄອງນ້ຳແບບເມື່ອກ່ອນໃຊ້ເຮັດນາປະມານນັ້ນມັ້ງ. ຕໍ່ໄປກໍອາດຈະເປັນຄອງນ້ຳຮອບເມືອງກໍເປັນໄປໄດ້ເນາະ. ເພິ່ນເອົາມາລົງຈຸດນີ້ສຳລັບຄອງນ້ຳ. ຫຼັງຈາກນັ້ນມາຈຸດນີ້ນີ້ຍັງເທື່ອ ສະແດງວ່າການເຮັດຄອງລະບາຍນ້ຳນະ ມາຮອດແຕ່ຈຸດນັ້ນນັ້ນເອງເນາະ. ເພິ່ນກຳລັງ ກໍຊິດຳເນີນມາຈົນຮອດຈຸດນີ້ພີ້ເດ້ ຈຸດທີ່ເຮົາແລ່ນລົດຢູ່ນີ້ນະ ຕາມແຜນການ ຕາມໂຄງການແຜນຜັງເພິ່ນຫັ້ນນະ. ຕ່າງແຕ່ວ່າເພິ່ນຫາກຍັງລົງມືມາບໍ່ທັນຮອດຊື່ໆ. ດຽວເຮົາຈະພາທຸກທ່ານໄປແລ່ນຊອດ ແລ່ນຈົນໄປຊອດເຂດ ອັນນ່າ ຄອງນ້ຳອີກ. ທາງດ້ານໜ້າຈະເປັນຕາແສງໜອງດ້ວງ ທາງດ້ານໜ້າພຸ້ນແຫຼະ. ໂອ້ ທາງຢາກເປື້ອນແດ່ຢູ່ເດ້ພີ່ນ້ອງ ເປັນຕົມເລີຍຈຸດນີ້ນະ. ໂອ້ຍ ເລະເລີຍ ຝົນຕົກໝົດຄືນເດ້ ມື້ຄືນນີ້ກໍໄດ້. ຊ່ວງນີ້ຝົນດີພີ່ນ້ອງເດ້. ຈຸດນີ້ແຫຼະຈະເປັນຄອງນ້ຳ ແລ້ວກໍຕາແສງຢູ່ທາງເບື້ອງຊ້າຍມືເຮົານີ້ພີ່ນ້ອງ. ດຽວເຮົາຈະໃຫ້ເພິ່ນກັບກ່ຽວລົດກ່ອນແປັບໜຶ່ງ. ນີ້ ເຫັນບໍ່? ນີ້ຮອດແລ້ວຕາແສງ ນີ້ປ້າຍເພິ່ນນະ. ຕາແສງໜອງດ້ວງ ຢູ່ຈຸດນີ້ແຫຼະພີ່ນ້ອງ. ເມື່ອກີ້ເຮົາແລ່ນມາທາງເສັ້ນນີ້ ເມື່ອກີ້ຫັ້ນນະ ແລ່ນອອກມາຊອດນີ້ ມາຮອດຊອດນີ້ແລ້ວກະຈະເປັນຮ່ອງນ້ຳ ຕາມແຜນການແຫຼະ ທີ່ເຮົາເບິ່ງແຜນທີ່ນະ ເພິ່ນຈະເຮັດໄປ ຫຼັງຈາກເພິ່ນເຮັດມາອັນຈຸດນີ້ແລ້ວເນາະ ເພິ່ນອອກມາຈຸດນີ້ແລ້ວ ເພິ່ນກໍຈະແລ່ນ ຄິດວ່າເພິ່ນຈະເຮັດກ່ຽວໄປພຸ້ນເລີຍ ກ່ຽວໄປຮ່ອງນ້ຳເບື້ອງຂວາມືນີ້ແຫຼະ ກ່ຽວອ້ອມໄປພຸ້ນ ຈົນສຸດທາງທີ່ວ່າຄິວລົດສາຍເໜືອພຸ້ນແຫຼະ. ສຳລັບຈຸດນີ້ນີ້ ແລ້ວກໍຄິດວ່າເພິ່ນກໍຕ້ອງໄດ້ເຮັດກັບໄປທາງນີ້ຄືກັນ ທີ່ວ່າອອກໄປຫາໜອງບຶກຫັ້ນເນາະ ເຊັ່ນດຽວກັນແຫຼະ. ລະຫວ່າງຄອງນ້ຳນີ້ສອງຟາກຂ້າງນີ້ນະ ແຜນການເພິ່ນກໍຈະເຮັດໃຫ້ໝົດທັງສອງຟາກຂ້າງເລີຍເນາະ. ເອົາ ກໍຈະມີພຽງເທົ່ານີ້ແຫຼະພີ່ນ້ອງ ຕິດຕາມອັບເດດເສັ້ນທາງມາເລົ່າສູ່ກັນຟັງ ສຳລັບພັດທະນາຖະໜົນຫົນທາງ ກໍມີພຽງສ່ຳນີ້ແຫຼະພີ່ນ້ອງ ສັ້ນໆ ເອົາໄວ້ເຈີກັນໃນຄລິບຕໍ່ໄປອີກເທື່ອໜຶ່ງ. ສຳລັບຄລິບນີ້ຂອບໃຈ ສະບາຍດີ.